ພາບບັນຍາກາດຊາວພຸດຈຳນວນຫຼາຍຮ່ວມທຳບຸນໃນງານບຸນປະທາຍເຂົ້າ ແລະ ຜ້າປ່າສາມັກຄີ ຢູ່ທີ່ວັດສີສະຫວາດ ຫຼັກ 29 ເມືອງໄຊທານີ ເພື່ອສົມທົບທຶນສືບຕໍ່ກໍ່ສ້າງສາລາລານທຳໃຫ້ສຳເລັດ ເພື່ອນຳໃຊ້ເປັນບ່ອນປະຕິບັດທຳ ລວມໄປເຖິງພິທີກຳຕ່າງໆທາງສາສະໜາໃນອະນາຄົດ. ເພື່ອນຳພາປະຊາຊົນຊາວພຸດສືບຕໍ່ປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດ ແລະ ສືບຕໍ່ບູລະນະປະຕິສັງຂອນ ແລະ ສ້າງສາວັດວາອາຮາມໃຫ້ຈະເລີນຮຸ່ງເຮືອງ ເປັນສູນລວມຈິດໃຈຂອງຊາວພຸດ. ສະນັ້ນມາໃນວັນທີ 29 ຫາ 30 ມີນາ 2025 ຜ່ານມານີ້ ຢູ່ທີ່ວັດສີສະຫວາດ ບ້ານໂພນສະຫວັນ ເຂດຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ຈຶ່ງໄດ້ນຳພາຊາວພຸດຮ່ວມທຳບຸນປະທາຍເຂົ້າ ແລະ ຜ້າປ່າສາມັກຄີ, ໂດຍໃນວັນທີ 29 ມີນາ ແມ່ນເປັນມື້ຮັ່ງຫາກະກຽມປະດັບປະດາ ແລະ ຕົບແຕ່ງພາຍໃນວັດໃຫ້ມີຄວາມສວຍງາມ, ກະກຽມຕ້ອນຮັບຊາວພຸດທີ່ມາຮ່ວມທຳບຸນ, ພ້ອມທັງໄດ້ແຜ່ເຂົ້າເປືອກ, ເຂົ້າສານ, ໃສ່ບຸນປະທາຍເຂົ້າ ແລະ ຮ່ວມສູດປະລິຕະມົງຄຸນ. ຕໍ່ມາໃນວັນທີ 30 ມີນາ ເຊິ່ງເປັນມື້ທີ່ມີປະຊາຊົນພາຍໃນບ້ານ ແລະ ເຂດໃກ້ຄຽງມາຮ່ວມທຳບຸນຢ່າງໜາແໜ້ນ, ໂດຍສະເພາະໃນພິທີຕັກບາດຖວາຍສັງຄະທານຕັ້ງແຕ່ຕອນເຊົ້າ ຈົນເຂົ້າສູ່ຂະບວນແຫ່ຜ້າປ່າສາມັກຄີ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານ ແລະ ສະແດງທຳມະເທດສະໜາສັ່ງສອນຂອງພະອາຈານໃຫຍ່ ໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ພ້ອມດ້ວຍຄະນະສົງຈາກເຂດໃກ້ຄຽງ ແລະ ມີອຳນາດການປົກຄອງບ້ານ, ລວມໄປເຖິງເຈົ້າພາບເຈົ້າສັດທາຈາກສອງຄອບຄົວຄື ຄອບຄົວທ່ານນາງ ຄັນທະລີ ພົງສາ ແລະ ຄອບຄົວທ່ານນາງ ຄຳມູນ ແກ້ວບຸນຄຸນ ພ້ອມດ້ວຍລູກຫຼານ, ຍາດຕິພີ່ນ້ອງ ແລະ ປະຊາຊົນຊາວພຸດເຂົ້າຮ່ວມທຳບຸນ ແຫ່ຂະບວນຜ້າປ່າຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ກ່ອນນຳຖວາຍໃຫ້ແກ່ພະສົງພາຍໃນວັດ ແລະ ນຳເອົາວັດຖຸປັດໄຈສົມທົບທຶນສືບຕໍ່ກໍ່ສ້າງສາລາລານທຳທີ່ພວມກໍ່ສ້າງຢູ່ດ້ານຫຼັງຂອງວັດ ຢູ່ບໍລິເວນອ້ອມໜອງ. ປັດຈຸບັນສ້າງມາເປັນເວລາເກືອບ 1 ປີ, ມີຄວາມຄືບໜ້າໄປແລ້ວ 30 ສ່ວນຮ້ອຍ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຖວາຍຄວາມເຄົາລົບພໍ່ແມ່ຄູບາອາຈານ, ຂໍຈະເລີນພອນຄະນະຍາດໂຍມໃນຂະນະນີ້. ຂ້ານ້ອຍອາດຕະມາພາບມາຂໍອະນຸໂມທະນາບຸນ, ຂໍຂອບໃຈພໍ່ແມ່ຍາດໂຍມທີ່ມາຮ່ວມທອດຜ້າປ່າເພື່ອສົມທົບທຶນສ້າງສາລາລານທຳ, ສ້າງໂຮງຮຽນ, ສ້າງກຸຕິວິຫານ. ປັດຈຸປັດໄຈທີ່ໄດ້ຍອດຈາກຍອດຜ້າປ່າ ແລະ ຍາດໂຍມທີ່ຮ່ວມໂອນມາກໍໄດ້ຢູ່ປະມານ 60 ປາຍລ້ານ 70 ລ້ານນີ້ແຫຼະ. ສະນັ້ນໃນການສ້າງເຮົານີ້ຖືວ່າຍັງຫຼາຍພໍສົມຄວນ. ສະນັ້ນຝາກເດີ ຝາກເຖິງພໍ່ແມ່ຍາດໂຍມຜູ້ສາຍບຸນສາຍກຸສົນ ມາຮ່ວມເປັນເຈົ້າພາບເຈົ້າສັດທານຳກັນ. ມື້ນີ້ຖືວ່າມີຄວາມ ປື້ມປີຕິຍິນດີ ດີໃຈຫຼາຍເນາະ ນຳຄະນະສາຍບຸນສາຍສັດທາທັງຫຼາຍ. ສະນັ້ນທ້າຍສຸດຂໍຝາກບຸນໄວ້ເດີ ສຳລັບໃນການສ້າງສາລາລານທຳເຮົາ ຫາກກໍເລີ່ມຕົ້ນໄດ້ 30 ເປີເຊັນ. ເຊີນພໍ່ແມ່ເດີ ຍາດຕິໂຍມ. ສຳລັບໂຮງຮຽນເຮົາໄດ້ 20 ເປີເຊັນ, ກຸຕິວິຫານກໍໄດ້ 20 ເປີເຊັນ. ສະນັ້ນຂໍຝາກຍາດໂຍມມາຮ່ວມເປັນເຈົ້າພາບອິດຫີນປູນຊາຍ, ມາເປັນເຈົ້າພາບເຫຼັກໂຄງຫຼັງຄາເນາະ. ສຸດທ້າຍທ້າຍສຸດກໍຂໍອະນຸໂມທະນາບຸນຂອບໃຈທຸກທ່ານທຸກຄົນເດີ ທີ່ໄດ້ມາຮ່ວມເປັນກຳລັງຈິດກຳລັງໃຈ ມາຮ່ວມເປັນເຈົ້າພາບເຈົ້າສັດທາ. ຝາກບຸນນີ້ໄວ້ ຖ້າວ່າຜູ້ໃດເຫັນຄລິບນີ້ພາບນີ້ກໍຝາກບຸນໄປຮອດໄປເຖິງ ກົດໄລກົດແຊ ເພື່ອໃຫ້ຍາດໂຍມຜູ້ໃຈບຸນມາສ້າງມາສາ. ການເປັນເຈົ້າພາບມື້ນີ້ກໍແມ່ນແມ່ອອກ ຄັນທະລີ ພົງສາ, ແມ່ອອກ ຕູ້ຄຳມູນ ແກ້ວບຸນຄຸນ ແລະກະພໍ່ແມ່ພີ່ນ້ອງຫຼັກ 29 ເຮົາ ແລະກະຍາດໂຍມຈາກທິດທັງສີ່ເບິດທຸກຄົນມາເປັນເຈົ້າພາບທອດຖວາຍນຳກັນ. ຂໍອະນຸໂມທະນາບຸນ ສາທຸ. ສາລາລານປະຕິບັດທຳ ທີ່ເອີ້ນສາລາ ສາລາຄືສ້າງສາລາ ລານປະຕິບັດທຳ ເປັນລານໝ່ອງພໍ່ແມ່ພໍ່ຂາວແມ່ຂາວໄດ້ມາປະພຶດປະຕິບັດທຳ ມາຫົ່ມຂາວນຸ່ງຂາວ ໃນການຈັດງານ ບໍ່ວ່າຈະເປັນງານປະຕິບັດທຳກຳມະຖານ ຫຼືວ່າບວດຊີພາມ ຫຼືວ່າບວດຈັດງານບວດບັນພະຊາສາມະເນນ. ສະຖານທີ່ນີ້ເຮົາຈະໄດ້ໃຊ້ໃນການທຳພິທີກຳໃນພຸດທະສາສະໜາ. ຖືວ່າຈະໄດ້ສ້າງປະໂຫຍດຫຼາຍຢ່າງ ສ້າງປະໂຫຍດຫຼາຍຢ່າງເລີຍສຳລັບສາລາລານທຳເຮົາເດີ ສາທຸ. ນອກຈາກນີ້ ທ່ານ ໄພທູນ ອະລຸນສະຫວັດ ນາຍບ້ານໂພນສະຫວັນ ກໍໄດ້ໃຫ້ສຳພາດວ່າ ການຈັດງານບຸນຕາມຮີດຄອງປະເພນີຢູ່ພາຍໃນບ້ານ ກໍຄືຢູ່ວັດສີສະຫວາດແຫ່ງນີ້ ແມ່ນເຫັນໄດ້ວ່າປະຊາຊົນພາຍໃນບ້ານແມ່ນມີຄວາມສາມັກຄີປອງດອງ ແລະ ມາຮ່ວມທຳບຸນເປັນຈຳນວນຫຼາຍ, ເຊິ່ງປັດຈຸບັນທາງວັດ ແລະ ບ້ານແມ່ນຍັງມີການບູລະນະປະຕິສັງຂອນ ແລະ ສ້າງສາຫຼາຍຢ່າງ ເປັນຕົ້ນແມ່ນສາລາລານທຳ, ສ້າງກຸຕິວິຫານ ແລະ ກໍ່ສ້າງໂຮງຮຽນຫຼັງໃໝ່ໃຫ້ກັບລູກຫຼານພາຍໃນບ້ານໄດ້ມີໂຮງຮຽນທີ່ສະດວກດີ, ໄດ້ເປັນບ່ອນຮ່ຳຮຽນ ແລະ ພັດທະນາການສຶກສາຂອງເດັກນ້ອຍໃນອະນາຄົດ. ກ່ອນອື່ນຂໍນ້ອມນະມັດສະການພະອາຈານພະຄູມິດ ເຈົ້າອະທິການວັດສີສະຫວັດ ບ້ານໂພນສະຫວັນເນາະ. ຖືວ່າເວົ້າເລື່ອງການທຳບຸນທຳສິນມື້ນີ້ເນາະ ຖືວ່າໃນງານບຸນຜ້າປ່າສາມັກຄີ ຫຼືວ່າບຸນປະເພນີເນາະ ບຸນປະທາຍເຂົ້າຂອງບ້ານໂພນສະຫວັນ ກໍຖືວ່າເວົ້າເລື່ອງຄວາມສະໝານສາມັກຄີພາຍໃນບ້ານຂອງພວກເຮົາ ໂດຍສະເພາະແມ່ນອົງການຈັດຕັ້ງ ພໍ່ແມ່ປະຊາຊົນ ພ້ອມດ້ວຍພໍ່ແມ່ຄູບາອາຈານເນາະ ຖືວ່າມີຄວາມສະໝານສາມັກຄີ ປອງດອງກັນດີເນາະ ບໍ່ວ່າຈະງານນີ້ ຫຼື ງານຜ່ານໆມາເນາະ ໂດຍສະເພາະງານບຸນເນາະ ກໍຖືວ່າມີຄວາມສະໝານສາມັກຄີກັນດີເນາະ ປອງດອງກັນເປັນຈິດໜຶ່ງໃຈດຽວເນາະ ຈັ່ງບຸນຈະເກີດໃນຄັ້ງນີ້ນະເຈົ້າ. ຖືວ່າເວົ້າເລື່ອງການສ້າງສາຢູ່ພາຍໃນວັດເນາະ ຫຼືວ່າພາຍໃນບ້ານເນາະ ຖືວ່າປັດຈຸບັນນີ້ກໍຖືວ່າໄດ້ສ້າງສາ ອັນໜຶ່ງກໍແມ່ນສ້າງກຸຕິວິຫານເນາະ ຂອງພະອາຈານ, ອັນສອງແລ້ວແມ່ນສ້າງສະຖານປະຕິບັດທຳເນາະ ທຳ ແລ້ວກໍສາມແລ້ວແມ່ນສ້າງໂຮງຮຽນຫຼັງໃໝ່ ເພື່ອໃຫ້ລູກຫຼານຂອງພວກເຮົານີ້ມີໂຮງຮຽນທີ່ດີເນາະ ແລ້ວກໍອຸດົມສົມບູນ ແລະ ຫຼາຍອັນຫຼາຍຢ່າງ ເພາະວ່າໄລຍະຜ່ານມາຈົນຮອດປັດຈຸບັນເນາະ ກໍໄດ້ມີການສ້າງສາພັດທະນາຫຼາຍໆອັນຫຼາຍໆຢ່າງເນາະ ແລະ ແມ່ນແຕ່ວ່າຂ້າພະເຈົ້າເນາະ ຂໍຕາງໜ້າທາງອົງການຈັດຕັ້ງບ້ານເນາະ ພ້ອມດ້ວຍພໍ່ແມ່ປະຊາຊົນ ກໍຂໍຂອບອົກຂອບໃຈນຳບັນດາອອກຕົນຍາດໂຍມ ບັນດາແຂກທີ່ມີກຽດເນາະ ເຂົ້າມາຮ່ວມໃນງານບຸນ ແລະ ກໍໃນການສ້າງສາພັດທະນາວັດວາອາຮາມ ຫຼືວ່າໂຮງຮ່ຳໂຮງຮຽນເນາະ ຫຼັງໃໝ່ ກໍຖືວ່າຂອບອົກຂອບໃຈນຳບັນດາພໍ່ແມ່ປະຊາຊົນ ຫຼືວ່າອອກຕົນຍາດໂຍມທຸກຄົນທຸກທ່ານເນາະ ກໍຂໍໃຫ້ບັນດາທ່ານທຸກໆຄົນເນາະ ມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ ໃຫ້ຄວາມຜາສຸກທັງສ່ວນຕົວ ແລະ ຊີວິດຄອບຄົວເນາະ ຂໍຂອບໃຈ. ສຳລັບວັດຖຸປັດໄຈທີ່ໄດ້ຈາກຍາດໂຍມມາຮ່ວມທຳບຸນໃນງານຜ້າປ່າສາມັກຄີ ມີທັງໝົດ 60 ຫາ 70 ລ້ານກີບ, ເຊິ່ງຈະນຳໄປສືບຕໍ່ສ້າງສາລາລານທຳ, ແຕ່ກໍອາດຈະຍັງບໍ່ທັນສຳເລັດ ເນື່ອງຈາກມີການກໍ່ສ້າງອີກຫຼາຍຢ່າງຫຼາຍຂັ້ນຕອນ ແລະ ລວມໄປເຖິງໂຄງການສ້າງໂຮງຮຽນຫຼັງໃໝ່ຕື່ມອີກ. ສະນັ້ນ, ຖ້າຊາວພຸດທ່ານໃດຢາກຮ່ວມທຳບຸນຊ່ວຍສ້າງສາວັດ ແລະ ຊ່ວຍຊຸກຍູ້ການສຶກສາໃຫ້ກັບລູກຫຼານໄດ້ມີອາຄານຮຽນທີ່ດີ, ມີຄວາມສະດວກ ແລະ ເປັນການພັດທະນາຊັບພະຍາກອນມະນຸດ, ແມ່ນຍັງສາມາດໄປຮ່ວມທຳບຸນກັບທາງວັດຂອງເພິ່ນໄດ້ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ.